ເພີ່ມພະລັງ ເພີ່ມພະລັງ. ແຊບບໍ່ ສາວລີ? ແຊບ. ສະບາຍດີ. ສະບາຍດີ. ສະບາຍດີ ສາວລີ. ສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພໍໄປເຊັ່ນເກົ່າເໝືອນເຄີຍ. ນ້ອງໄມ້ບໍ່ຢູ່ຕິ? ປິດປະຕູໄວ້ເດ້. ເອົ້າ ໄມ້ບໍ່ຢູ່ແລ້ວ ໄປກ່ຽວເຂົ້າແລ້ວຕິ? ໄມ້ຢູ່ບໍ່? ໄມ້ໄປກ່ຽວເຂົ້າແລ້ວຕິ? ນ້ອງໄມ້ຢູ່ບໍ່? ນ້ອງໄມ້ຍອດເຈ້ບໍ່? ໄປໄຮ່ແລ້ວຕິ? ເອົາ ຜູ້ໃດເບິ່ງພໍ່ຊັ້ນນະ? ຮະ? ໄປໄຮ່ແລ້ວ. ຜູ້ໃດເບິ່ງພໍ່ຊັ້ນນະ? ເອົ້າ ລືມບອກນ້ອງໄມ້ຢູ່ທ່າເດ້ເນາະ. ເອົ້າ ເອ ຄິດວ່າບໍ່ຢູ່ແລ້ວ ຖາມແລ້ວຄືບໍ່ຕອບອ້າຍຊັ້ນນະ? ຮະ? ບໍ່ໄດ້ຍິນ. ບໍ່ໄດ້ຍິນ. ອໍ ໂອ້ຍ ມືບໍ່ອັນນັ້ນ ຈັບຍັງບໍ່ໄດ້ເທື່ອ ກໍຍັງເຮັດວຽກຢູ່. ສະບາຍດີກ່ອນ. ໂດຍ ສະບາຍດີ. ໂດຍ ສະບາຍດີ. ມາຂຸດອັນນັ້ນບໍ່ແລ້ວຊັ້ນເນາະ. ເຂົາມາຂຸດ ເຂົາມາແຕ່ຕອນແລງ ນະ. ເຂົາຂຸດຕອນແລງຕິ? ຂຸດແຕ່ປະມານ 4 ໂມງ 5 ໂມງ ນະ. ຈັກຄົນເຂົາຂຸດນະ? ມີແຕ່ເມຍລາວກັບລາວ ນະ. ອໍ ແມ່ນ້ອງໄມ້ກັບນ້ອງພໍ່ລາວຊື່ໆ. ຖາມນ້ອງໄມ້ກ່ຽວກັບດິນປຸກເຮືອນ ໃຫ້ນ້ອງໄມ້ ອັນນີ້ແມ່ນນ້ອງໄມ້ ນ້ອງໄມ້ໃຫຍ່ອັນນີ້ເນາະ. ເພາະວ່າຢູ່ບ້ານຮູ້ສຶກແມ່ນມີສອງນ້ອງໄມ້ເນາະ ນ້ອງໄມ້ນ້ອຍກັບນ້ອງໄມ້ໃຫຍ່ເນາະ. ເມື່ອກີ້ນີ້ບ່າວນຶກ ຕະກີ້ນີ້ບ່າວນຶກຖາມນ້ອງໄມ້ໃຫຍ່ນີ້ ຖາມອັນດິນຫັ້ນນະ ດິນຂອງນ້ອງໄມ້ນ້ອຍຫັ້ນນະ. ວ່າເຂົາເຈົ້າມາຂຸດບໍ່ຊີ້ນະ ເພາະວ່າດິນນ້ອງໄມ້ນ້ອຍ ດິນໃໝ່ນີ້ນະ ມັນຢູ່ຕິດກັບອັນເຮືອນຂອງນ້ອງໄມ້ໃຫຍ່. ໃຊ່ນະ ນ້ອງວ່າເຂົາຊື້ທໍ່ມາຢູ່ໃສ? ບໍ່ໄດ້ຕັ້ງມາ. ບໍ່ໄດ້ຕັ້ງມາເທື່ອ. ໂດຍ. ແຕ່ຊື້ປະໄວ້ຢູ່ພຸ້ນນະ. ເອົາບິນມາໄວ້ຢູ່ພຸ້ນ. ອໍ ໂດຍ ໂດຍ. ນີ້ກໍເອົາໃຫ້ເບິ່ງ. ໝົດຈັກລ້ານແລ້ວນ້ອຍ? ໝົດໄດ້ ເຂົາ ອ້າຍວ່າຊື້ທໍ່ຊື່ໆ ຖ້າມື້ໃດເຂົ້າໄປແລ້ວ ອ້າຍຊິມາໄປຊື້ສັງກະສີເດ້ ຊື້ຫຍັງເກາະ ຊື້ປູນ. ຊື້ປູນນະ. ແລ້ວປະມານໝົດ 1 ລ້ານນີ້. ເຮົາໄປນັ່ງຄຸຍ ເມື່ອຍ ແດດຮ້ອນ. ໂອ້ຍ ນ້ອງໄມ້ເອີຍ ສູ້ຊີວິດແທ້ ຍັງເຈັບແຂນ ແຂນຫັກກໍຍັງເຮັດ. ຖ້າບໍ່ເຮັດແລ້ວ ມີໃຜເຮັດແລ້ວ ເພາະກຳລັງແມ່ບໍ່ຢູ່ແລ້ວ ອ້າຍກໍບໍ່ຢູ່ແລ້ວ. ບໍ່ຫາຜູ້ບ່າວຄົນໃໝ່ມາຢູ່ນຳບໍ່? ມາລ້ຽງລູກບໍ່? ບໍ່. ມາລ້ຽງນ້ອງບໍ່? ເປັນຫຍັງ? ຜູ້ບ່າວໄທນີ້ຫຼາຍຄົນມັກນ້ອງໄມ້. ໄດ້ບໍ່ສ່ຳນີ້ນະ? ໄດ້ແລ້ວ. ໄດ້ແລ້ວ. ໄດ້ຕິ? ໄດ້ແລ້ວຕິ? ໄດ້ແລ້ວ. ຍັງບໍ່ງາມເທື່ອ. ຕ້ອງມາງາມ. ໄດ້ແລ້ວບໍ່? ໄດ້ແລ້ວ. ນ້ອງຄືຂຸດໜ້ອຍແທ້? ຢ້ານເປືອງດິນຕິ? ບໍ່ແມ່ນ. ໄດ້ເນາະ. ປາດໂທ້ ອາ ເຮັດໄດ້ງາມແທ້. ເຂົາອາຍໄປຫຍັງເນາະ? ອ້າຍກັບແມ່ໄປໄຮ່ເນາະ. ນ້ອງໄມ້ ນ້ອງໄມ້ ນ້ອງໄມ້ບໍ່ໄດ້ຍິນ ຟັງນິທານຢູ່ພີ່ນ້ອງເນາະ. ເຂົາເລົ່ານິທານວ່າ ນິທານເນາະ ເຮັດຜູ້ດຽວ. ໄປນັ່ງພຸ້ນ. ໄປ ນັ່ງຢູ່ໃນນີ້ກໍໄດ້ບໍ່? ມັນຄືວ່າແຈ້ງດີໄດ໋ມື້ນັ້ນ. ນ້ອງສາວລີວ່າບໍ່ແຈ້ງ ມັນແຈ້ງເດ້ຢູ່ພຸ້ນ ຢູ່ນີ້ມືດກໍ ຂ້ອຍເອົາ ຮະ? ໃສ່ກະແຈລາວເດ້. ໃສ່ກະແຈລາວ. ຢ່າຊັ້ນນະ ນັ່ງກໍໄດ້. ໂອ້ ເຫື່ອໄຫຼໄຂ່ຍ່ອຍພີ່ນ້ອງເນາະ. ເອົາຂະໜົມ ເອົາລູກນ້ອງເດ້. ໄປໄຮ່ນຳແມ່ລາວ. ໄຮ່ນຳແມ່ລາວ. ຂອບໃຈເດ້. ໂດຍ. ລາວວ່າຢ່າຢູ່ ຂ້ອຍວ່າຢູ່ນຳເລີຍ. ລາວວ່າ ເອີຍ ອີໄປໃຫ້ອ້າຍຍິງນົກໃຫ້. ຍິງນົກໃຫ້. ລາວມັກນົກ. ໄປນຳອ້າຍແມ່ນບໍ່? ອ້າຍຫຼືພໍ່? ອ້າຍບໍ່ແມ່ນ ອ້າຍກັບແມ່. ໄປນຳລຸງ. ລຸງເນາະ ເອີ້ນລຸງເນາະ ລຸງ. ອ້າຍຂອງນ້ອງ ນ້ອງກໍວ່າລຸງເນາະ ເອີ້ນລຸງ. ລູກນ້ອງກໍເອີ້ນລຸງ ລຸງ. ລາວກໍໄປນຳລາວ. ຢູ່ແມ່ ລາວວ່າບໍ່ຢູ່. ບໍ່ຢູ່ ຢາກໄປເນາະ ມັນຂະຫຍັນຄືແມ່ເນາະ. ແມ່ກໍຂະໜາດເຈັບແຂນຢູ່ເນາະ ແຂນຫັກກໍຍັງເຮັດວຽກຢູ່ເນາະ ຢູ່ເຮືອນກໍບໍ່ໄດ້ຢູ່ລ້າໆ ຍັງເຮັດວຽກເຮືອນຢູ່ເນາະ ຂຸດນັ້ນຂຸດນີ້ເນາະ. ນ້ອງ ອັນບິນອັນນັ້ນນ້ອງ ອ້າຍເບິ່ງດູ ບິນນ້ອງຊື້ອັນນີ້ ຊື້ອັນທໍ່ ຊື້ຫຍັງນີ້? ຊື້ທໍ່ເດ້ ຊື້ແຕ່ທໍ່ຊື່ໆ. ຊື້ທໍ່ ບິນຢູ່ນຳນ້ອງກໍເຫັນບໍ່? ເອົາໃຫ້ອ້າຍເບິ່ງດູ ໃຫ້ອ້າຍເລົ່າເບິ່ງເນາະ FC ເພິ່ນເບິ່ງວ່າ ຖ້ານ້ອງເອົາມາໃຫ້ ມັນບໍ່ພໍ ບາງທີ FC ອາດຈະເຫັນໃຈນ້ອງ ບາງທີອາດຈະຊ່ວຍນ້ອງໃໝ່ອີກ. ອີຕົນແຮງພີ່ນ້ອງເນາະ ນ້ອງໃໝ່ ລົດລົ້ມເນາະ ແຂນຫັກເນາະ. ບໍ່ໄດ້ເອີ້ນອັນສາວແມ່ຮ້າງ ອີໄກ່ຊິອະ ໄກ່ວ່າຊິອະ. ມື້ນັ້ນກະ FC ເນາະ ອ້າຍສະເລົ່າເພິ່ນຝາກເງິນມາ 6,000 ບາດເນາະ ໄດ້ 3 ລ້ານ 8 ແສນກີບເນາະ. ມາເບິ່ງບິນທີ່ນ້ອງໄປຊື້ອັນອຸປະກອນເຮັດອັນຫ້ອງນ້ຳນີ້ວ່າ ມັນຍັງຊື້ໄປເທົ່າໃດແລ້ວເນາະ ກະເງິນຍັງເຫຼືອເທົ່າໃດຫັ້ນນະ. ດຽວເຮົາມາບວກລົບຄູນຫານວ່າເງິນຍັງເຫຼືອເທົ່າໃດ ເບິ່ງວ່າມັນຊິພໍບໍ່ເນາະ. ນີ້ ຕອນລໍນີ້ເຈີວ່າຊິນີ້ ເຈີວ່າ ເຈີວ່າເຕະ ເອົາບິນເນາະ ເຫັນແລ້ວບໍ່? ອັນນີ້ ຊື້ອີ່ຫຍັງໄດ້ແລ້ວ? ຊື້ປອກ ຊື້ປອກສ້າງ ສີ່ປອກໃນຈຳນວນສີ່ປອກ. ລາຄາແມ່ນປອກໜຶ່ງແມ່ນ 2 ແສນ ພີ່ນ້ອງ 2 ແສນກີບເນາະ. ສີ່ປອກກະ 8 ແສນກີບເນາະ. ກະຝາປິດແມ່ນໜຶ່ງເນາະ ລາຄາແມ່ນ 2 ແສນຄືກັນເນາະ. ບໍ່ແມ່ນ ກໍແມ່ນ 2 ແສນ ເຂົາຂຽນ ແລ້ວເຂົາຂຽນຄື 2 ລ້ານເນາະ. ເຂົາຈຸດບໍ່ຖືກບ່ອນເນາະ. ຈຸດ ລວມທັງໝົດກໍແມ່ນລ້ານໜຶ່ງແລ້ວເດ. ແມ່ນ ພໍດີນະ 1 ລ້ານບໍ່? ລະອ້າຍວ່າ ຊື້ ພໍດີມັນ 1 ລ້ານເນາະ. 1 ລ້ານ ຍັງ 2 ລ້ານ 8 ເນາະ. ລາວວ່າຊື້ເທົ່ານີ້ກ່ອນ ຄ່ອຍມາ ແລ້ວເຂົາເອົາລົດໄປ ແລ້ວຈຶ່ງໄປຕັ້ງ. ມາຂີ້ເກີດາ ມາຂີ້ເກີດາ. ເງິນ 3 ລ້ານ 8 ແສນກີບເນາະ ທີ່ອ້າຍສະເລົ່າເພິ່ນຝາກມາເຮັດຫ້ອງນ້ຳໃຫ້ນ້ອງໃໝ່ເນາະ. ຊື້ປອກໄປເນາະ ສີ່ປອກເນາະ ກໍຄືວົງສ້ວມຫັ້ນນະ. ວົງລະ 2 ແສນກີບ ພີ່ນ້ອງເນາະ. ເອົາສີ່ວົງ 8 ແສນກີບເນາະ. ແລ້ວກໍຝາປິດມັນໜຶ່ງອັນເນາະ ໜຶ່ງຝາເນາະ ລາຄາແມ່ນ 2 ແສນກີບເນາະ. 2 ແສນກີບເນາະ ນີ້ລວມເງິນເນາະ ແມ່ນ 1 ລ້ານກີບເນາະ. ແລ້ວກະຕອນນີ້ເງິນທີ່ FC ຜູ້ໃຈບຸນເພິ່ນຊ່ວຍນັ້ນຍັງ 2 ລ້ານ 8 ແສນກີບເນາະ. ໂອເຄ ເອົາ ເກັບໄວ້ ເຮົາຊື້ອີ່ຫຍັງອີກແລ້ວກໍເກັບໄວ້ເດີ ມາສະຫຼຸບໃຫ້ເພິ່ນເບິ່ງວ່າຊິພໍບໍ່ ຫຼືວ່າບໍ່ພໍ. ບາງທີຄັນບໍ່ພໍກໍອາດຈະມີຜູ້ໃຈບຸນເພິ່ນອີກຊິຊ່ວຍນ້ອງ ເຮົາກໍບໍ່ຮູ້ເນາະ. ແຕ່ຍັງບໍ່ໄດ້ຂຸດເທື່ອແມ່ນບໍ່ ຫຼືວ່າຂຸດແລ້ວບໍ່? ຍັງບໍ່ໄດ້ຂຸດເທື່ອ. ອ້າຍວ່າ ບໍ່ມີເວລາເທື່ອເນາະ. ເຂົາຍັງສຸກໄຮ່ຍາມໜຶ່ງ. ແມ່ນ ຊ່ວງນີ້ກໍເຂົາສຸກເຕັມໄຮ່ເຕັມສວນແລ້ວພີ່ນ້ອງເອີຍ. ຜູ້ໃດກໍຟ້າວກ່ຽວເຂົ້າເນາະ ຟ້າວເກັບກູ້ເຂົ້າເນາະ ຢ້ານຈັກໜ້ອຍປະເອົາໄວ້ດົນມັນກະເຍາະພີ່ນ້ອງ ມັນເຍາະ ລຳຕົ້ນເຂົ້າມັນຊິຫັກ ເຮົາໄປກ່ຽວມັນຍາກພີ່ນ້ອງເນາະ ຫັກ ກ່ຽວຍາກເດ້ ຄັນມັນຫັກແລ້ວນະ. ເອົາຍາກຂະໜາດ ລາວວ່າປະມານສອງສາມມື້ລາວມາ. ອັນນີ້ເຮືອນອ້າຍແມ່ນບໍ່? ເຮືອນຜູ້ທີ່ໄປຊື້ແມ່ນບໍ່? ເຮືອນນາລີນະ. ເຮືອນນາລີເນາະ ນາລີແມ່ນລູກລາວແມ່ນບໍ່? ນາລີຢູ່ຫັ້ນບໍ່ຕອນນີ້? ບໍ່ ມື້ວານນີ້ໄປ ໄປຫຍັງ? ເຂົາຈ້າງໄປກ່ຽວເຂົ້ານາຢູ່ລຸ່ມ ແລ້ວລາວໄປກ່ຽວເຂົ້າ ມື້ນີ້ລາວໄປໃຫ້ລະ. ເມື່ອກີ້ອ້າຍນຶກໄປຫານ້ອງຄື ຮູ້ບໍ່? ຮູ້ ນ້ອງນຸ ນ້ອງຄື. ບໍ່ຮູ້. ແນ່ ເດັກນ້ອຍ ຜູ້ສາວນ້ອຍຢູ່ເຮັດເຮືອນໃໝ່ໆ ຢູ່ໃກ້ໂຮງຮຽນປະຖົມຫັ້ນເດ້. ນ້ອງຄືຫັ້ນບໍ່? ຫຼືວ່າຊື່ຫຍັງ? ເພິ່ນບໍ່ຮູ້ຊື່ລາວ ຊື່ນໍ. ຊື່ນໍ. ຊື່ນຸ ຊື່ນໍເນາະ. ເມື່ອກີ້ລາວກໍຢູ່ຫັ້ນແຫຼະ ອ້າຍນຶກເອົາຊື້ໄຂ່ໄປໃຫ້ ແລ້ວຖາມເອື້ອຍລາວ ເອື້ອຍລາວບໍ່ຮູ້ວ່າເປັນແນວໃດ ລາວຢ້ານອີ່ຫຍັງ. ອ້າຍເອີ້ນວ່າ ຄື ແລ້ວນ້ອງຄືຕອບມາແລ້ວ ແລ້ວບັດນີ້ເອື້ອຍລາວວ່າ ຄືບໍ່ຢູ່ ຄືໄປຫຼິ້ນແລ້ວວ່າຊັ້ນ ແບບບໍ່ຢາກໃຫ້ອ້າຍໄປຫຼິ້ນນຳ ຫຼືຈັ່ງໃດ ອ້າຍກໍບໍ່ຮູ້ ເຂົາຢ້ານຕິ. ກະອ້າຍນຶກກໍບໍ່ແມ່ນຄົນແປກໜ້ານະ ກໍປີກາຍນີ້ກໍມາຕະຫຼອດ ໄດ້ມາຖ່າຍນ້ອງນຸ ນ້ອງຄື ມີ FC ເພິ່ນຊ່ວຍເຫຼືອມາຫຍັງຫັ້ນນະ. ເມື່ອກີ້ອ້າຍກໍຊື້ໄຂ່ໄປໃຫ້ເນາະ ກໍເປັນເງິນຂອງ FC ຜູ້ໃຈບຸນເພິ່ນ ຊື້ໄຂ່ໃຫ້ແຕະໜຶ່ງ ຫຼືວ່າແຜງໜຶ່ງ ໄຂ່ໄກ່ພີ່ນ້ອງເນາະ ເອົາໃຫ້ນ້ອງຄື. ແຕ່ບໍ່ໄດ້ຖ່າຍຄລິບເນາະ ເພາະວ່າເອື້ອຍລາວວ່ານ້ອງຄືບໍ່ຢູ່ ແຕ່ນ້ອງຄືກໍຢູ່ໃນຫັ້ນແຫຼະ ເຂົາບໍ່ຢາກໃຫ້ໄປຫຼິ້ນນຳ ຫຼືຈັ່ງໃດກໍບໍ່ຮູ້ພີ່ນ້ອງເນາະ. ຂ້ອຍກໍແມ່ນຄົນຢູ່ບ້ານດຽວກັນ ແຕ່ວ່າຂ້ອຍບໍ່ແມ່ນຄົນມັກໄປທ່ຽວອັນນັ້ນ. ເອົາຂະໜົມໃຫ້ຫຼານ ມັກໄປຫຼິ້ນຫັ້ນນະ ແລ້ວຂ້ອຍບໍ່ໄດ້ໄປ ບໍ່ຮູ້ຊື່ເຂົາ. ບາງເທື່ອເຂົາກໍໃຫຍ່ມາແລ້ວເຮົາບໍ່ຮູ້. ແມ່ນ ເຂົາໃຫຍ່ມາແລ້ວ ເຂົາໃຫຍ່ໄວນະ ແຮ່ງຜູ້ຍິງນີ້ໃຫຍ່ໄວ. ໂອ້ ລູກຊາຍບໍ່ຢູ່ຊັ້ນເນາະ ມີແຕ່ຫຼານຢູ່ເນາະ. ນີ້ຫຼານບໍ່? ປຸ ມັນຊິມາເຕະ. ດຶງເອົາເອງ. ເອົາຜູ້ລະຖົງເດີ. ເອົາລະຫຼານລະລູກກໍໄປຕອນນັ້ນ. ເອົາຜູ້ລະຖົງ. ទូນັ້ນນະ ດຶງເອົາຜູ້ລະຖົງ. ມາລະ ຕູລະ ໂລຊັນດາລົງມາ ຈະມາໂລດ. ຈັບໃຫ້ ແຮງໆ ມາໄລ່ຊື້ໃຫ້ອີກເດີ. ກິນມົວຫຼາຍໆເນາະ ລິໂກເຮົານະຫຼາຍ ຈຳມົວເລີຍເຫາະ. ເອົາໄວ້ໃຫ້ລູກ. ຈັກໂມງຈຶ່ງມານະ ຜູ້ບ່າວນ້ອຍນະ ລູກຊາຍລະ ລູກຊາຍນະ? ປະມານ 11 12 ໂມງຫັ້ນແຫຼະ. 11 12 ໂມງ. ໃຫ້ກໍຢູ່ໝໍ້ ຂຶ້ນໄປເທິງ. ອໍ ດີແລ້ວຊັ້ນນະ. ເຂົ້າໄປແລ້ວມັນແດດຮ້ອນແລ້ວເຂົາກໍມາ. ກິນເຂົ້າສວຍແລ້ວບໍ່ນີ້? ຍັງບໍ່ໄດ້ກິນ. ເຮັດຫຍັງກິນ? ບໍ່ຮູ້ເດ້ ໜຶ່ງແມ່ອີເກັບຜັກມາກິນ. ເກັບຜັກມາກິນ. ບໍ່ແມ່ນຕົ້ມອັນໝາກຫຸ່ງອີກເນາະ. ເຮົາກໍມາຕົ້ມ. ອ້າຍບໍ່ເຄີຍກິນ ແຕ່ວ່າຢູ່ທາງຝັ່ງໄທເຂົາກໍວ່າເຄີຍເດ້. ເຂົາແກງໃສ່ກັບຊີ້ນໝູ ແລ້ວກໍກັບປາເດ້ ແກງໃສ່ກັບປາ ແລ້ວກໍຊີ້ນໝູ ຊີ້ນປາ ຊີ້ນອີ່ຫຍັງ ຊີ້ນຄວາຍ ຊີ້ນອີ່ຫຍັງນີ້ແຫຼະ. ເຮົາມີຫຍັງກິນ ເຮົາກໍໄປ ຖ້າເຮົາກໍກິນຊີ້ນ ເຮົາກໍໄປເກັບມາຕົ້ມກິນຄືເກົ່າ. ຕອນເຊົ້ານີ້ຂ້ອຍກໍຕົ້ມ ແມ່ວ່າເປັນຫຍັງບໍ່ຕົ້ມໄລ່ ຂ້ອຍວ່າ ຄິດວ່າ ແຊບເນາະ. ແກງຈືດເນາະ. ຄົນເຖົ້າລາວກໍຢາກກິນຕະຫຼອດ. ເອົາ ຜູ້ໃດເຖົ້ານະ ແມ່ນະ? ລາວກໍຢາກກິນຕະຫຼອດ. ພໍ່ເດ ເປັນຈັ່ງໃດ ດີຂຶ້ນຫຼືວ່າຄືເກົ່າບໍ່? ກໍຄືເກົ່າ. ຄືເກົ່າຫັ້ນ. ເຮົາກໍໄປຊື້ຢາມາສັບຕະຫຼອດ. ເບິ່ງ ຊື້ຢູກຊື້ຢາໃຫ້ພໍ່ກໍໄດ້ ອັນເງິນບໍ່ແມ່ນວ່າເຮັດແຕ່ຫ້ອງນ້ຳ ອັນໃດທີ່ຈຳເປັນນະກໍຊື້ກໍໄດ້ ບໍ່ເປັນຫຍັງເດີ ເງິນອັນ 3 ລ້ານ 8 ອັນນະ. ໂຕທີ່ເອົາ ເອົາໄປຊື້ຢາໃຫ້ພໍ່ກໍໄດ້. ບໍ່ເປັນຫຍັງ. ຢ້ານບໍ່ພໍ ແຕ່ວ່າບໍ່ໄດ້ຊື້ ແຕ່ວ່າກໍຈົ່ງໂຕເຂົາເອົາໃຫ້ລ້ານໜຶ່ງຫັ້ນນະ ກໍຈົ່ງໂຕນັ້ນຊື້ຕະຫຼອດ ຢ້ານບໍ່ມີເງິນ. ແລ້ວອ້າຍກໍ ມື້ວານນີ້ເຂົາຈ້າງ ແລ້ວອ້າຍກໍໄປເຮັດ. ບໍ່ແມ່ນເຮັດຫ້ອງນ້ຳດອກ. ເຮັດຫ້ອງນ້ຳ ຄັນສົມມຸດຊື້ຢາໃຫ້ພໍ່ແລ້ວກໍບອກວ່າ ຊື້ນັ້ນ ຊື້ຢາ ຊື້ນັ້ນໃຫ້ພໍ່ ກໍເວົ້າມາ. ບໍ່ເປັນຫຍັງ ບໍ່ແມ່ນຊິເຮັດແຕ່ຫ້ອງນ້ຳ ຄັນຈຳເປັນແລ້ວກໍນັ້ນ ຄືພໍ່ນີ້ປ່ວຍກໍຊື້ຢາໃຫ້ກໍໄດ້ ບໍ່ເປັນຫຍັງເດີ ບໍ່ແມ່ນເຮັດແຕ່ຫ້ອງນ້ຳ. ເງິນຊື້ຢາແລ້ວຂ້ອຍກໍຈ່ອຍແລ້ວ ຄິດວ່າຢ້ານບໍ່ພໍ. ນ້ອງໃໝ່ວ່າ ຈົ່ງເງິນລ້ານ ອັນຕວນລ້ານສາມທີ່ເອົາໃຫ້ຕອນແລກໆ ພີ່ນ້ອງເນາະ ທີ່ອ້າຍສະເລົາເພິ່ນຝາກມາ ເທົ່າໃດ 2,000 ຫັ້ນພີ່ນ້ອງເນາະ. ນ້ອງໃໝ່ກໍວ່າຈົ່ງໄວ້ວ່າຊັ້ນ ຈົ່ງໄວ້ ຍອມຊື້ອັນຢູກຊື້ຢາໃຫ້ພໍ່ວ່າຊັ້ນ ສັກຢາໃຫ້ພໍ່. ແລ້ວກໍອ້າຍສາລາວເພິ່ນກໍຝາກມາອີກອັນ 6000 ຫັ້ນ ແມ່ນງົບເຮັດຫ້ອງນ້ຳ ແຕ່ບໍ່ແມ່ນເຮັດຫ້ອງນ້ຳດອກ ອັນຖ້າມີວຽກຈຳເປັນເນາະ ຄືພໍ່ນີ້ປ່ວຍກໍເອົາເງິນຕົວນັ້ນໄປຊື້ກໍບໍ່ເປັນຫຍັງ ຫ້ອງນ້ຳກໍບໍ່ແມ່ນວ່າເຮັດ 6000 ບໍ່ແມ່ນວ່າເຮັດໃຫ້ມັນແລ້ວເບິດ ກໍ່ເບິດ ເຮົາກໍເອົາ ມາຫຍັງ ສົມມຸດ ອີຫຍັງຝາມັນເນາະ ຄືອັນອ້າຍເວົ້າມື້ນັ້ນ ແລ້ວກໍເອົາອັນໄມ້ ອັນໄມ້ໄຜ່ອີຫຍັງມາໃສ່ກໍໄດ້ ໄວ້ກ່ອນ ມື້ໃດເຮົາມີງົບມີເງິນກ່ອນ ເຮົາຈັ່ງຄ່ອຍໆເຮັດໄປຫັ້ນແຫຼະ ບາງທີອາດຈະມີຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີເພິ່ນອາດຈະຊ່ວຍນ້ອງໃໝ່ອີກ ເຮົາກໍບໍ່ຮູ້ເນາະ ອ້າຍກໍອັບເດດໄປເລື້ອຍໆເນາະ ອັບເດດແລ້ວກໍຖາມນ້ອງໃໝ່ໄປເລື້ອຍໆ ເລື່ອງເຮັດຫ້ອງນ້ຳນີ້ ແລ້ວກໍກິນແລ້ວກໍແຈ້ງ ບ່າວນຶກເຊື່ອໃຈນ້ອງໃໝ່ ກໍເລີຍມອບເງິນໃຫ້ນ້ອງໃໝ່ເລີຍພີ່ນ້ອງເນາະ FC ຝາກມາກໍໃຫ້ນ້ອງໃໝ່ ເປັນຄົນຊື່ສັດແລ້ວເຂົາຈະຊ່ວຍເຫຼືອຕະຫຼອດ ມີແຕ່ຜູ້ທີ່ມັກຕົວະມາຫຍັງຫັ້ນແຫຼະ ເຂົາຈຶ່ງບໍ່ຊ່ວຍ ຍິນດີເນາະ ມັນເຮືອນຂອງນ້ອງ ນ້ອງໃໝ່ນີ້ມັນຢູ່ໃກ້ກັບອັນຕົ້ນໄມ້ໃຫຍ່ມັນຫຍັງເນາະ ມັນເວລາລົມມາລະເຢັນຈ້ອຍ ຖ້າເຂົາມາຂຸດທຸກໆມື້ລະປະມານ ຂ້ອຍວ່າປະມານສອງມື້ສາມມື້ຫັ້ນແຫຼະ ໝົດລະ ທີ່ວ່າ ຫ້ອງນ້ຳບໍ່? ແມ່ນ ເຮືອນຂອງນ້ອງໃໝ່. ອໍ ອັນນີ້ນະ ເຂົາຂຸດແຕ່ຕອນບໍ່ມີແດດເນາະ ຕອນແລງ ຫຼືວ່າຕອນເຊົ້າເນາະ. ຂ້ອຍວ່າເປັນຫຍັງເຂົາມາຂຸດໄວ ຖ້າຂ້ອຍຢາກມີເຮືອນຢູ່ ແລ້ວຂ້ອຍກໍມາຂຸດໄວແລ້ວເນາະ ບໍ່ມີໄຮ່ບໍ່ມີສວນເດ້ເນາະ ແລ້ວລາວວ່າ ເອີຍ ບໍ່ຢາກຂຸດ. ຕອນແລງພຸ້ນນະ ລູກຈຶ່ງມາເນາະ ລູກຊາຍ ປະມານ 12 ໂມງຫັ້ນນະ. ຂ້ອຍວ່າຢູ່ນຳແມ່ແມ່ ລາວວ່າ ບອກຂ້ອຍໄປນຳແມ່ຂ້ອຍ. ໄປນຳແມ່ຂ້ອຍ ບັດແມ່ຕົວເອງ ແມ່ເກີດແທ້ໆ ກໍວ່າບໍ່ແມ່ນແມ່ຕົວເອງເນາະ. ແມ່ໂຊນລ້ຽງເນາະ ແມ່ເຖົ້າ ແມ່ໂຊນລ້ຽງ ກໍເລີຍຢູ່ນຳແມ່ໂຊນເນາະ. ກໍແມ່ເຖົ້າກໍວ່າ ຢູ່ນຳແມ່ໃໝ່ແມ່ ລາວວ່າ ບອກ ຂ້ອຍບໍ່ຢູ່ ຂ້ອຍໄປນຳເຈົ້າ. ເດັກນ້ອຍ ຄັນເຮົາສອນຕັ້ງແຕ່ນ້ອຍ ຄັນຢູ່ນຳຜູ້ໃດຕັ້ງແຕ່ນ້ອຍ ກະວ່າຜູ້ນັ້ນນະເປັນແມ່ຫັ້ນແຫຼະ. ເກີດມາແລ້ວຜູ້ໃດເບິ່ງແຕ່ນ້ອຍກະເປັນຜູ້ນັ້ນ. ຂ້ອຍວ່າບໍ່ຕ້ອງໄປ ມື້ໜຶ່ງແດດຮ້ອນແລ້ວມັນໄຫ້ ຂ້ອຍວ່າ ມັນກໍ ຂ້ອຍບໍ່ໄຫ້ດອກ ກໍແລ່ນໄປ ຂ້ອຍຈັບແລ້ວມັນກໍບໍ່ຢູ່ລະ. ບໍ່ໄຫ້ ໄປໄຫ້ເນາະ ບໍ່ຮອດອາຍຸ 6 ປີເນາະ ຮອດແລ້ວບໍ່? ບໍ່ໄດ້ຮອດ ປະມານຮອດ 5 ປີ ຕອນ ບໍ່ໄດ້ເຂົ້າຮຽນແລ້ວເນາະ. ເດືອນ 6 ຫັ້ນແຫຼະ ຮອດ 5 ປີນະ ຂ້ອຍເອົາໄປ ປີ 6 ປີເຂົ້າຮຽນ. ຂ້ອຍເອົາໄປເຂົ້າຮຽນແລ້ວເຂົາວ່າບໍ່ມີຄູອະນຸບານ. ບໍ່ມີຄູອະນຸບານ. ລາວບໍ່ໃຫ້ເຂົ້າເທື່ອ ຂ້ອຍກໍວ່າ ລາວກໍຂຽນໄດ້ໜ້ອຍໜຶ່ງແລ້ວເດ້ ເຂົາວ່າ ຂຽນໄດ້ໜ້ອຍໜຶ່ງແລ້ວໄປຊ່ວຍເອງ. ຍຸງ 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 ເບິ່ງ ເບິ່ງ ແຮງໆ ໂອ້ ເລືອດ ຍຸງແບບມັກກັດແນ່ ໆ. ແມ່ນ ມັນມັກກັດຄົນຕຸ້ຍເນາະ. ເຂົາວ່ານ້ອງໃໝ່ຄືອັນຜູ້ສາວອັນຍີ່ປຸ່ນ ຮູ້ບໍ່? ຮູ້ປະເທດຍີ່ປຸ່ນບໍ່? ຕອນຂ້ອຍເຮັດວຽກຢູ່ຄົນຈີນຫັ້ນນະ ແລ້ວຈີນເວົ້າກໍຮູ້ ຄັນກິນເຂົ້າ ກໍເຂົາກໍຖາມຮູ້ນັ້ນເດ້ ແລ້ວເຮົາເວົ້າບໍ່ໄດ້ ແຕ່ວ່າເຮົາຮູ້ເນາະ. ເຮົາກໍບອກເຂົາວ່າຢູ່ພຸ້ນຢູ່ນີ້. ບອກເຂົາວ່ານ້ອງຄືອັນຄົນຍີ່ປຸ່ນ ຫຼືຄົນຮົງກົງຫັ້ນນະ. ເຂົາວ່ານ້ອງໜ້າຄ້າຍໆຄືຄົນຕ່າງປະເທດນັ້ນ. ມັນຄົນຍີ່ປຸ່ນ. ຕອນຂ້ອຍໄປເຮັດວຽກຢູ່ຄົນຈີນ ເຂົາກໍວ່າຂ້ອຍແມ່ນລູກຈີນ. ລູກຈີນ ກໍຄືຄົນຈີນເດ້ນະ ເບິ່ງຄືຄົນຈີນເດ້ ຄືຄົນຮົງກົງ ຍີ່ປຸ່ນນີ້ແຫຼະ. ນ້ອງໃໝ່ນະ ແລ້ວຂ້ອຍໄປນຳຫົວໜ້າເນາະ ແລ້ວຫົວໜ້າບອກວ່າໄປເອົາແຂນມາແມ່ ຂ້ອຍລົງໄປເອົາແຂນ ແລ້ວເຂົາວ່າ ເອົ້າ ເຈົ້າເປັນຄົນຈີນ ຫຼືວ່າປ້າໄດ້ຄົນລາວ? ຂ້ອຍວ່າ ໂອ້ຍ ຂ້ອຍກໍເປັນຄົນລາວ ແຕ່ວ່າເປັນຄົນເຜົ່າລາວສູງຫັ້ນແຫຼະ. ເຂົາວ່າ ໂອ້ຍ ຄິດວ່າເປັນຄົນຈີນ ຜູ້ໃດກໍຄິດວ່າເປັນຄົນຈີນ. ຄືເດ້ເນາະ ຜິວຂາວນະ ຜິວຂາວສົດໃສ ຄືຄົນຕ່າງປະເທດ. ແລ້ວບາງເທື່ອຈີນເຂົ້າມາກິນຮ້ານອາຫານເຮົາ ແລ້ວເຂົາກໍວ່າ ເຮີ້ຍ ຫົວໜ້າ ມີ ຫົວໜ້າກໍມີຜູ້ຍິງເນາະ ແລ້ວລາວກໍມັກຂ້ອຍ ລາວກໍມາກອດຕະຫຼອດນະ ແລ້ວເຂົາກໍວ່າ ກອດຕະຫຼອດ ເຂົາກໍຄິດວ່າເຮົາແມ່ນລູກຂອງຫົວໜ້າຫັ້ນນະ ເຂົາກໍວ່າ ແມ່ນລູກຫວາ ລາວກໍບໍ່ແມ່ນ ພະນັກງານຊື່ໆ. ມື້ນີ້ກໍມາຖາມເລື່ອງຫ້ອງນ້ຳນ້ອງໃໝ່ພີ່ນ້ອງເນາະ ແຕ່ວ່າຕອນນີ້ຄືເຂົາເຈົ້າຍັງບໍ່ທັນວ່າງເນາະ ອ້າຍ ພີ່ຊາຍນ້ອງໃໝ່ບໍ່ວ່າງເທື່ອ ກ່ຽວເຂົ້າຢູ່ພີ່ນ້ອງເນາະ. ວັນເສົາວັນທິດຫັ້ນນີ້ລາວຈຶ່ງມາ. ເຂົາໄປນອນໄຮ່ບໍ່ອ້າຍ? ເອີ ອໍ ໄຮ່ຢູ່ເຕີເກີຫຍັງກະ ເກີວາງຫົວຫັ້ນນະ. ວາງຫົວ. ເອີ ຢູ່ຄ້າຍທະຫານທາງລຸ່ມຫັ້ນນະ. ທາງນີ້ບໍ່? ທາງວັງຫົວ ທາງນີ້. ທາງວັງຫົວ ທາງນາກວາງບໍ່? ເອີ ແມ່ນບໍ່ເນາະ? ແມ່ນລົງໄປເລີຍ. ເອີ ແມ່ນລະ ໄປເລີຍນະ. ເອີ ເຂົາຍັງໄປກ່ຽວເຂົ້າພີ່ນ້ອງເນາະ ເຂົ້າສຸກເຕັມໄຮ່ແລ້ວເນາະ ເຂົາເຈົ້າຍັງບໍ່ວ່າງເທື່ອເນາະ. ເອີ ວ່າມື້ນີ້ລໍລູກລາວກໍໄປນຳແລ້ວ. ເພາະວ່າສີ່ຄົນກ່ຽວປະມານສອງສາມມື້ໝົດແລ້ວ. ໂດຍ ໂອເຄເນາະ ອ້າຍກັບກ່ອນເດີ. ໂດຍ. ວ່າມັນກັບດອກ ບາງທີກໍໃຫ້ນ້ອງໃໝ່ພາໄປເບິ່ງດິນອີກ ໄປແທກອັນນັ້ນກ່ອນ ອ້າຍຊື້ທໍ່ມາ. ນ້ອງມີໄມ້ແມັດບໍ່? ໄມ້ແມັດແທກ. ບໍ່ຮູ້ເທື່ອ ບາງເທື່ອອ້າຍກໍມີກໍ ອໍ ເຮົາກໍເຮັດເຮືອນ ຊິແທກອັນສາຍນ້ຳຫັ້ນນະ ໄປຊື້ມາ ສາຍນ້ຳໃຫ້ນ້ອງໃໝ່ ນ້ອງໃໝ່ນ້ອຍຢູ່ພຸ້ນເນາະ. ເອີ ຕໍ່ທໍ່ນ້ຳລົງໄປພຸ້ນ ໄປຫົດເຮືອນນະ. ໂອເຄ ນັ້ນແຫຼະ ເອີ ວ່າງມື້ໃດກະເຮັດກະໄດ້ເດີ. ໂດຍ. ເອີ ມື້ນີ້ມາເບິ່ງຊື່ໆ ເອີ ມາຖາມເບິ່ງ ແລ້ວກະເບິ່ງນ້ອງຊື່ຫຍັງໄດ້ແລ້ວເນາະ. ກະ ແຕ່ເຂົາຍັງບໍ່ທັນຕ່າງເລີຍພີ່ນ້ອງເນາະ ນ້ອງໃໝ່ວ່າອັນອ້າຍໄປຊື້ແລ້ວ ແຕ່ວ່າເພິ່ນຍັງບໍ່ທັນຂົນສົ່ງມາເທື່ອເນາະ. ເອີ ໂອເຄ ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງໃໝ່ກະລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ ແລ້ວພົບກັນໃນຄລິບຕໍ່ໄປເດີເນາະ. ສະບາຍດີນ້ອງໃໝ່ ໃຫ້ໄປກ່ອນເດີ. ສະບາຍດີ ບາຍບາຍ ຂອບໃຈເດີ. ໂດຍ.